ມາກັບໃຜ ຕຸ້ຍໆ? ກັບອາร์ตี้ ສະຫວັດດີຈ້າ ພີ່ນ້ອງ. ອັນນີ້ນ້ອງສາວຄ່ະ ຈ້າ. ຜູ້ສາວບ່າວເຈ. ຫຼານສະໃພ້ ຫຼານສະໃພ້ໄອ້ເຈສີ. ເພິ່ນມັກບ່າວເຈ ເລີຍມາດຸ ຊິຕາຍແລ້ວ ຊິພາມາບັດນີ້ ຊິຄິດຄ່ານ້ຳມັນເທື່ອລະພັນ ເທື່ອລະພັນ ຄ່າທ່ຽວໄປຫາຜູ້ບ່າວ ເພື່ອຊິໄດ້ເປັນດອງກ່ຽວ ເພື່ອຊິໄດ້ເປັນດອງກ່ຽວກັນ ກະຊິໄດ້ກຳໄລຫຼາຍເຕີບຢູ່. ຊຸມື້ນີ້ເນາະ ແມ່ນ້ຳໂຂງກະສ່ຳຫ້ວຍແລ້ວວ່າ. ເອົາ ສ່ຳຫ້ວຍແລ້ວ ຮັກເຂົາເຮັດໄດ້ຊະ. ຄັນວ່າໄປຫາຜູ້ບ່າວແລ້ວໝົດເປັນໝື່ນກະຢ່າ. ເອົາ ມາວ່າເຂົາຈີບກັນດ້ວຍກ່ອນນະຄະ. ແມ່ນ້ຳໂຂງກະສ່ຳຫ້ວຍພອງນັ້ນແຫຼະຄ່ະ. ບ້ານບ່າວເຈກໍໄມ່ໄກ. ສະຫວັດດີ. ຮັກເຂົາເຮັດໄດ້ຊະ. ສະຫວັດດີເນາະ. ເມື່ອວານເພິ່ນຈີບກັນດ້ວຍກ່ອນ ຊະບໍ່ໄດ້ຖ່າຍໄວ້ ເພິ່ນຈີບກັນດ້ວຍກ່ອນ ຈີບກັນດ້ວຍພະຍາ ຜູ້ໃດຄືຄົນລຸ້ນເກົ່າ ຜູ້ໃດເປັນກອເປັນພະຍາ ຍ່ອຍຈີບກັນ ໃຫ້ຕຸ້ຍໆເຫັນເດ້ເມື່ອວານ. ນອນ ພີ່ນ້ອງກໍຢາກນອນ. ສະຫວັດດີທີ່ບ້ານເຈສີ ແລະ ຕຸ້ຍໆກັບອາຕີມາແລ້ວ. ສະພາບຮ້ານນອນ ຢາກນອນ. ດຽວບ່າຍ 3 ກໍຈະໄປສົ່ງເພິ່ນແລ້ວຈ້າ. ແຕ່ເພິ່ນກໍຊິທຽມມາແລ້ວ ເພິ່ນຂອງແນວເພິ່ນມີຜູ້ບ່າວທັງພີ້ເນາະ. ມັນຊິ 3 ໂມງແລ້ວ ຮ້ອງເພງ ບໍ່ທັນໄດ້ຮ້ອງເພງໃຫ້ຟັງຈັກເພງຢູ່. ລອງ ລອງ ລອງ. ຊິໄປໃສ? ເມືອລະ ດ່ານປິດ 4 ໂມງ. ດ່ານປິດ 4 ໂມງ. ດ່ານປິດ 4 ໂມງ. ອໍ ມາຕ່ອຍບ່າວເຈໄວ້ຊື່ໆ. ແລ້ວເຫັນວ່ານ້ອງຜູ້ຮ້າຍ ຢ່າເວົ້ານາຍດອກຫັ້ນນີ້ ເຫັນວ່າດຳປີປີ ຢ່າເວົ້າຂີ້ດອກເຮືອກາ. ວ່ານີ້ນະ ເອົາທິຊຊູປຽກກັນໄດ້ໄໝ? ເອີ ມັນວ່າຄ່າດອງໄດ້ມາບ້ານບັກເຈ. ຈະຫາເງິນມາແຕ່ງບ່າວເຈ. ໃຫ້ເພິ່ນຊິຫາເງິນມາແຕ່ງບ່າວເຈ ໄດ້ຮັກເຂົາອີ່ຫຼີໄດ໋ບັດນີ້. ຊິໄດ້ທ່ຽວມາດຸຢູ່ດອກ ແກວ່າກະຊັ້ນອອກມາ ກໍຄິດຄ່າບໍລິການແຕ່ລະພັນ ຄ່າມາຫານະ ເພື່ອເພິ່ນໄດ້ກັນແລ້ວກໍຊິໄດ້ກຳໄລຫຼາຍເຕີບຢູ່ດອກ. ເພງອະໄລຄະ? ຊ້ອມຄໍໄວ້ພີ່ນ້ອງ ງານແຕ່ງວ່າຊິບໍ່ຈ້າງນັກຮ້ອງນະຄະ ຊິຈ້າງຄີບອດ ແຕ່ບໍ່ຈ້າງນັກຮ້ອງ. ນັກຮ້ອງ ເຈົ້າສາວນີ້ແຫຼະຊິຮ້ອງເອງ. ແມ່ນ ຊິພາກັນຮ້ອງເອງນະຄະ ໃຜຢາກຟັງລຳ ກະດາວຮຸນສະຫຍອງສິນຊິຍາວ. ຊິຍຶດໄມ້ເບິ່ງ. ບໍ່ໄດ້ຍາວດົນແລ້ວເນາະເຮີ້ຍ. ແມ່ນ ເຮົາກໍຊິໄລຟ໌ສົດນຳ ກໍຊິລັອກໄປເລີຍ. ໂອ້ຍ ຊິມີເວລາບໍ່? ເວົ້າໄປຊັ້ນແຫຼະ ໂອ້ຍ ຊິມີເວລາຮັບແຂກ ເມື່ອຍພໍຕາຍແລ້ວ. ເພງນີ້ບໍ່ຕິດນະ ແຕ່ເກົ່າຄືວ່າບໍ່ຕິດເດ້. ຍາວໆໆໆ ຊ້ອມໄວ້ມື້ງານແຕ່ງ ຊິບໍ່ຈ້າງນັກຮ້ອງນະຄະ ຊິຮ້ອງກັນເອງຄ່ະ ຮ້ອງຫາລາຍໄດ້ ບໍ່ໄດ້ດົນດອກ. ເຂົາຢາກເບິ່ງຊິຕາຍ ພວກຊັ້ນຂຶ້ນເວທີນະ. Thank you ບາຍບາຍ. ກຳລັງຊິເມືອ ມາເພິ່ນຂ້າມດ່ານນ້ອຍພີ່ນ້ອງ ກຳລັງຊິເມືອນີ້ ຂ້າມດ່ານຊະນຸມານ ເປັນສາວຄືກັນນີ້ແຫຼະຄ່ະ ຄຸຍກັບພະລາດຕະຫຼອດ ມີຫຍັງກໍປຶກສາກັນ ນາງເປັນມັກບ່າວເຈວ່າຊັ້ນ ຈັກມັກອີ່ຫຼີເດີ ເວົ້າຫຼິ້ນເວົ້າຫົວເນາະ ມາສອງເທື່ອເລີຍ ມັກບ່າວເຈ ເພິ່ນເຄີຍມາຕັ້ງແຕ່ຄາວ ໂອ້ ແຕ່ຄາວ ພະລາດໄປກັບອຳມາລາແຕ່ກ່ອນພຸ້ນ ເປັນສາວຄືກັນຈ້າ ມັກບ່າວເຈຄ່ະ ເພິ່ນກໍມີແຟນຄົນໄທຂອງເພິ່ນຢູ່ດອກ ສົມນ້ຳໜ້າ ເປັນບ້າຈິງເນາະເຮົາ. ເມື່ອກີ້ຄຶ້ມຄືຝົນຊິຕົກ ຝົນກໍບໍ່ຕົກເນາະ ຫາກໍໄປສົ່ງ FC ຫຼືວ່ານ້ອງເພິ່ນມາເນາະພີ່ນ້ອງ ໄປສົ່ງຢູ່ດ່ານນ້ອຍ ວ່າດ່ານມັນປິດ 4 ໂມງແລງ ຕ້ອງໄປຮອດກ່ອນ 4 ໂມງແລງ ເປັນດ່ານນ້ອຍເນາະ ຂ້າມນີ້ກະຊິ ເຮັດບັດຂາວ ຂ້າມມາ 5 ໂມງແລງມື້ວານນີ້ ກະເລີຍຂ້າມກັບ 4 ໂມງມື້ນີ້ ມາເພິ່ນກະໃຫ້ພໍ່ຫຼ້າພາໄປນັ້ນໄປນີ້ຫັ້ນນະ ເພິ່ນກະເຕີມນ້ຳມັນລົດ ແລ້ວກະໃຫ້ຄ່າຂັບລົດພ້ອມເດ້. ນີ້ໄປຂໍນ້ຳອັນນີ້ມາເນາະ ມາແລ້ວກະເພິ່ນຢາກໄປຫາ ຈຸດປະສົງທີ່ເພິ່ນຂ້າມມາກະຢາກໄປທາດໂພນ ວ່າລົບກວນໄປທາດໂພນ ແລ້ວກະໄປຫາເຈຊີ ໄປຫາເບົາລີໂອ ໄປຫຼິ້ນນຳເບົາເຈ. ແລ້ວພໍ່ຫຼ້າມີລົດແທ້ເດ້ ເພິ່ນກະແບບວ່າມາກະໃຫ້ວານໃຫ້ພາໄປເນາະ ເພິ່ນກະເຕີມນ້ຳມັນໃຫ້ ແລ້ວກະໃຫ້ຄ່າຂັບລົດນຳ. ຂອບຄຸນຫຼາຍໆຈ້າ ໄປໄດ້ໝາກນ້ຳມາກິນ ມັກ ນາງມັກແຮງໝາກນ້ຳ ໄປຂໍໝາກນ້ຳອັນແມ່ລວຍມາກິນ ເອົາມາໜຶ້ງກິນກັບນ້ຳພິກ. ຂອບຄຸນຫຼາຍໆຈ້າ. ໜ້າຊິມາອີກກະມື້ງານແຕ່ງລີໂອພຸ້ນແຫຼະ ງານແຕ່ງເຈຊີຫັ້ນແຫຼະ ເພາະເພິ່ນເປັນ FC ຕັວຍົງເບົາລີໂອ FC ເຈຊີ ເປັນສາວຄືກັນນີ້ແຫຼະຈ້າ ລູກສາວຈ້າ. ຂອບຄຸນໝາກນ້ຳເດີຈ້າພີ່ນ້ອງ. ມາກະມາແບບຟ້າວໆນະ ເພິ່ນຢູ່ຄືນມື້ດຽວຊີ້ລະ. ຮອບກ່ອນນະກະມາ ຮອບກ່ອນແຮ່ງກະມາ ມາຮອດນີ້ 11 ໂມງ 4 ໂມງກະກັບ ມາແກ້ບະທາດໂພນຊື່ໆ. ລາວກະຂັບລົດພາໄປ ເພິ່ນກະເຕີມນ້ຳມັນ. ຢູ່ບ້ານກະອອກແອກໆ ພີ່ນ້ອງເອີຍ. ມື້ນີ້ກະໄດ້ໄປຫາໝູ່ ໄປຫາເຈຊີເນາະ. ປົກກະຕິກະຢູ່ແຕ່ບ້ານແຫຼະ ບໍ່ໄດ້ໄປໃສ ກອກໆແກກໆແຫຼະ. ໄປຫາອຳມາລາກະເພິ່ນຢູ່ສວນ ໄປແວ່ເອົາໝາກກະໂພດ ເພິ່ນຢູ່ສວນກັບເບົາເສືອ. ອຳມາລາກະຟ້າວ ບໍ່ໄດ້ຍ່າງໄປຫາດອກ ຟ້າວໄປເກັບໝາກໂພດ ແລ້ວກະຂຶ້ນມາ ແລ້ວກະມາວ່າ FC ເວລາເພິ່ນໜ້ອຍຫັ້ນນະ ກະເລີຍບໍ່ໄດ້ໄປແວ່ໄປຫຍັງ ເລີຍບໍ່ໄດ້ຍ່າງໄປຫາ. ຄັນຍ່າງໄປຫາມັນກະຊິຍາວອີກ ເວລາເພິ່ນໜ້ອຍ. ຊິໄປຫົດສວນຕໍ່ກ່ອນເດີຈ້າພີ່ນ້ອງ ໄປເຮັດສວນຕໍ່ກ່ອນ ມີຫຍັງຊິເຮັດຫຼາຍຢ່າງຢູ່. ກະຖ້າຟັງເບິ່ງເດີພີ່ນ້ອງ ມື້ງານເຈຊີນະຄະ ງານແຕ່ງເຈຊີກະ ເພິ່ນຊິຈ້າງມືຄີບອດມາ ແລ້ວກະຊິຮ້ອງກັນເອງ ເພິ່ນວ່າສ້າງສັນ. ຖ້າເບິ່ງເດີພີ່ນ້ອງ ບໍ່ໄດ້ເຫັນທີມງານຮ້ອງເພງໂດນລະ. ຊິຝາກບັນຍາກາດໄວ້ສ່ຳນີ້ເດີ. ຂອບຄຸນທຸກຄົນທີ່ຍັງເຂົ້າມາເບິ່ງເດີຈ້າ ຂອບຄຸນຫຼາຍໆຈ້າ. ຖ່າຍໄປເລື້ອຍໆແຫຼະພີ່ນ້ອງ. ຂອບຄຸນຫຼາຍໆທີ່ຍັງຕິດຕາມຮັບຊົມນະພີ່ນ້ອງ. ຜິດພາດຫຍັງກະຂໍໂທດຂໍອະໄພເດີຈ້າ. ບາຍບາຍ.